ກາບສະບາຍດີ ສະບາຍດີພີ່ນ້ອງ FC ທາງຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດເດີ. ມື້ນີ້ກໍມາພໍ້ກັນກັບສາວໄທຢູ່ໂຮງໝໍຄືເກົ່າ. ບໍ່ໄດ້ແມ່ນຊິຢູ່ໄຮ່ຢູ່ນາຄືເກົ່າເດ້ພີ່ນ້ອງ ຢູ່ໂຮງໝໍມື້ນີ້. ມາພາແອນ້ອຍມາເຂົ້າໂຮງໝໍຕັ້ງແຕ່ມື້ວັນທີ 19 ແຕ່ວ່າທຸກມື້ນີ້ກໍຍັງບໍ່ທັນໄດ້ອອກໂຮງໝໍພີ່ນ້ອງ ຍັງນອນແອດມິດຟັງເບິ່ງອາການຢູ່ຄືເກົ່າ. ກະທຳອິດນີ້ເພິ່ນນີ້ເປັນໄຂ້ເນາະ ຮາກກ່ອນ ເພິ່ນຮາກ ເພິ່ນອາຈຽນແບບຢູ່ຊື່ໆຫັ້ນນະ ຫຼິ້ນກັບໝູ່ຢູ່ຊື່ໆ ແລ້ວກະຮາກ ຮາກອອກມາ ຫຼັງຈາກນັ້ນກະຄີງຮ້ອນຂຶ້ນ ຮ້ອນຂຶ້ນ ແລ້ວກະໄຂ້ເນາະ ມາພໍແຕ່ຮອດໂຮງໝໍແລ້ວນີ້ກະໄຂ້ຂຶ້ນສູງເນາະ ໄຂ້ຂຶ້ນສູງສອງສາມມື້ ຕໍ່ມາກະແມ່ນອອກຕຸ່ມ ອອກຕຸ່ມຂີ້ ແລ້ວກະຮາກພີ່ນ້ອງ ປ້າດ ແຕ່ອີ່ຕົນແອນ້ອຍຈົນຈ່ອຍເນາະ. ເຮົາໄປເບິ່ງ ເພາະວ່າສາວໄທກະບໍ່ກ້າເວົ້າດັງເນາະ ຢ້ານເພິ່ນຕື່ນ ໄປເບິ່ງນຳກັນ ຜື່ນຂຶ້ນແບບ ຂຶ້ນກະໂຕຫຼາຍໆ ພີ່ນ້ອງເອີຍ ໄປເບິ່ງນຳກັນເນາະ. ແນວໃດກະຝາກແອນ້ອຍໄວ້ໃນອ້ອມອົກອ້ອມໃຈເດີພີ່ນ້ອງເດີເນາະ ເອັນດູເພິ່ນແດ່ ແຕ່ອີ່ຕົນ ແຕ່ອີ່ຕົນເດ້ພີ່ນ້ອງເອີຍ ຍາມເດັກນ້ອຍເປັນໄຂ້ນະ ເຫັນເພິ່ນເປັນໄຂ້ ສາວໄທນັ້ນຈົນນັ່ງໄຫ້ພຸ້ນແຫຼະ ສາວໄທກໍໄດ້ ນອນຢູ່. ກະເປັນອີກມື້ໜຶ່ງເນາະ ທີ່ວ່າຢູ່ໂຮງໝໍພີ່ນ້ອງ. ມື້ນີ້ກະເປັນມື້ທີເທົ່າໃດວະ? ທີເຈັດພີ່ນ້ອງ ເປັນມື້ທີເຈັດເນາະ ເປັນມື້ທີເຈັດທີ່ຢູ່ໃນໂຮງໝໍແລ້ວ. ກະປະມານມື້ອື່ນກະຊິໄດ້ພາເພິ່ນກັບບ້ານເນາະ ລອງເບິ່ງ ເພາະວ່າມື້ນີ້ກະໄຂ້ບໍ່ໄດ້ຂຶ້ນແລ້ວ ດຽວຖ້າອີກປະມານ 24 ຊົ່ວໂມງເນາະ. ຖ້າວ່າພາຍໃນ 24 ຊົ່ວໂມງນີ້ໄຂ້ເພິ່ນຍັງບໍ່ຂຶ້ນ ເຮົາກະຊິໄດ້ພາເພິ່ນເມືອພັກຜ່ອນຢູ່ເຮືອນ ເພາະວ່າຢູ່ໃນນີ້ກະຢູ່ແຕ່ໃນຫ້ອງພີ່ນ້ອງ ບໍ່ມີໝູ່ມີຄູ່ ບໍ່ກວ້າງບໍ່ຂວາງຄືຢູ່ເຮືອນເຮົາເນາະ. ກະເພິ່ນກະຢູ່ຍາກ ແລ້ວກະບໍ່ສົດໃສເນາະພີ່ນ້ອງ ພາເພິ່ນກັບບ້ານຈັ່ງໃດ. ເພາະວ່າວັນທີ 28 ນີ້ກະຮອດວັນເກີດຂອງເພິ່ນແລ້ວເນາະ. FC ຄົນໃດທີ່ວ່າມີຂໍ້ສົງໄສອີ່ສັງຖາມມາໄດ້ເດີພີ່ນ້ອງເດີ ໃຕ້ລຸ່ມຄອມເມັນເລີຍ ຖາມມາໄດ້ເລີຍ. ມີຄລິບທີ່ສາວໄທເອົາລົງເນາະ ເມື່ອຄືນນີ້ ຄືແບບສາວໄທໄຫ້ຫັ້ນນະພີ່ນ້ອງ ແບບມັນເມື່ອຍ ແລ້ວມັນກະເຫຼືອໃຈ ແລ້ວມັນກະຮູ້ສຶກວ່າລະບາຍກັບໃຜບໍ່ໄດ້ຫັ້ນນະພີ່ນ້ອງ. ມັນອັດອັ້ນຕັນໃຈ ແຕ່ມັນກະ ມັນເປັນຄວາມຮູ້ສຶກທີ່ແບບສັບສົນວຸ່ນວາຍຈັ່ງໃດກໍບໍ່ຮູ້ ແລ້ວສາວໄທກະຕັດສິນໃຈເອົາລົງ ສາວລະບາຍລົງນະພີ່ນ້ອງ. ແລ້ວກະສາວໄທກໍໄດ້ລົບຄລິບແລ້ວພີ່ນ້ອງ ຄົນກໍໃຫ້ກຳລັງໃຈຫຼາຍ ແລ້ວກໍເຂົ້າມາເບິ່ງຫຼາຍໆເດ້ພີ່ນ້ອງ. ຍັງບໍ່ທັນໄດ້ຮອດມື້ຮອດຄືນຊ້ຳ ຄົນເບິ່ງ 500-600 ແລ້ວ ຊິຮອດພັນແລ້ວ ຄລິບສັ້ນໆ ຄລິບດຽວ. ນັ້ນໃດກໍຂໍໂທດຂໍອະໄພພີ່ນ້ອງ FC ທີ່ເຮັດໃຫ້ເປັນຫ່ວງ ເຮັດໃຫ້ເປັນຫ່ວງເປັນໃຍເດີພີ່ນ້ອງເດີເນາະ. ດຽວສາວໄທຊິອັບເດດອາການແອນ້ອຍໃຫ້ເບິ່ງ ຕອນນີ້ເພິ່ນກະນອນຢູ່ເນາະ ສາວໄທກະຊິພັກຜ່ອນສາກ່ອນ. ຂອບໃຈພີ່ນ້ອງ FC ທີ່ວ່າເບິ່ງແຍງ ແລ້ວກະຮັກແພງ ຂອບໃຈ FC ທີ່ວ່າຖາມໄຖ່ກັນເດີພີ່ນ້ອງເດີເນາະ. ສຳລັບຄລິບນີ້ສາວໄທຊິຂໍຈາກລາໄປກ່ອນ ຈະເປັນຈັ່ງໃດສາວໄທຊິອັບເດດສູ່ຟັງເນາະພີ່ນ້ອງເນາະ ວ່າເລື່ອງລາວມັນເປັນແບບໃດແບບໃດເນາະ. ຜູ້ໃດມີຂໍ້ສົງໄສບ່ອນໃດກໍສາມາດສອບຖາມມາໄດ້ເລີຍເດີພີ່ນ້ອງເດີ. ບາຍບາຍ ນອນພັກຜ່ອນກ່ອນ.